ສະບາຍດີທຸກໆຄົນ. ດຽວມື້ນີ້ພາມາເບິ່ງໝາກຖົ່ວອິນເດຍຢູ່ໃນສວນນີ້. ດຽວພໍດີເກັບໄດ້ແກ່ນມັນລະເດ້ ແກ່ນຂອງໃນໝາກຖົ່ວອິນເດຍຕອນເຊົ້າເນາະ. ເດ້ ອັນນີ້ເປັນແກ່ນມັນທີ່ຈະປູກເປັນຕົ້ນເນາະ ເປັນຕົ້ນ ເປັນຟຸມໃຫຍ່ໆແບບນີ້ ເຫັນບໍ່? ເຮົາຕ້ອງເຮັດຂ້າງໃຫ້ມັນ ເຮັດຂ້າງໃຫ້ໝາກຖົ່ວອິນເດຍໄດ້ໄຕ່ຂຶ້ນ. ເຮົາກິນໃນມັນຕົວນີ້ນີ້ເດ້ ໄດ້ຫຼາຍເດ້. ອັນນີ້ເອົາແມ່ນເຮັດໃນພັນມັນເນາະ ຫຼາຍເຕີບຢູ່ເດ້. ເອົາໄວ້ໃຫ້ມັນຫ່ຽວ ແລ້ວໃຫ້ມັນເປັນແກ່ນແທ້ໆເລີຍ. ເຮົາສັ່ນເບິ່ງສຽງມັນຈະດັງກອກໆໆນີ້ເນາະ. ແລ້ວເຮົາຈະປູກໂຕໃດທີ່ຍັງແໜ້ນຢູ່ ຍັງເປັນ ເອີ້ນວ່າ ອັນນ່າ ມັນຍັງບໍ່ແຫ້ງເທື່ອ ເຮົາກໍບໍ່ຟ້າວປູກເທື່ອ. ການຊິປູກກໍຕ້ອງເອົາໂຕສັ່ນແລ້ວມັນດັງກອກໆໆຈັ່ງຊີ້ເນາະ. ດຽວຈະພາຍ່າງເລາະເບິ່ງເດ້. ເຈົ້າເດ້ເນາະ ເດ້ ໃນມັນ ໃນໂຕມັນແກ່ແລ້ວນີ້ ເອົາໄວ້ປູກປີໜ້າ. ໂຕນີ້ເນາະ ແກ່ນໃນໝາກຖົ່ວອິນເດຍ ໂຕມັນດິບທີ່ເຮົາສາມາດຕົ້ມກິນໄດ້. ຕົ້ມກິນໄດ້ກໍຊິເປັນໝາກແບບນີ້. ໂຕນີ້ແກ່ແລ້ວ ໂຕນີ້ ນີ້ເດ້ ໂຕນີ້ກໍຫຼາຍ ໂຕນີ້ກໍແມ່ນຄືກັນ. ນີ້ ບໍ່ມີແມງກະເບືອອີກ. ແມງກະເບືອ ແມງກະເບືອງາມ ແວບໆໆໆ ນີ້ຫຼາຍຢູ່ເນາະ. ໂຕນີ້ກໍກຳລັງເລີ່ມຊິແກ່ຢູ່ ຍັງອ່ອນຢູ່ໂຕນີ້ເນາະ ອ່ອນຢູ່ ບໍ່ທັນໄດ້ເປັນຕາຕົ້ມ. ໂຕນີ້ກໍພົກນ້ອຍມັນນີ້ ໂຕນີ້ນ້ອຍມັນ. ຕົ້ມກິນໃນມັນກໍມັນດີ ກິນຍຳລີ້ນເດ້. ໝາກຖົ່ວອິນເດຍ ໂຕນັ້ນກໍເປັນຫຼາຍ ໂຕນີ້ກໍໂຕນ້ອຍມັນນີ້ເນາະ ອັນນີ້ຍັງໂຕນ້ອຍຢູ່. ສ່ວນໂຕນີ້ກໍກຳລັງກາງໆ ບໍ່ໃຫຍ່ຫຼາຍ ແລ້ວກໍກຳລັງຊິກຽມເຂົ້າສູ່ໃນຕຶງ ໃນຊິຕຶງ ບໍ່ທັນໄດ້ແກ່ໂຕນີ້. ເຮົາກໍຈະເບິ່ງຜິວມັນກໍຈະຂຽວໆ ເຂັ້ມໆ. ໂຕນີ້ກຳລັງເປັນ ຂຶ້ນເປັນຜູ້ບ່າວເລີຍ ກຳລັງກຽມໃຫຍ່ຢູ່ໂຕນີ້ເນາະ. ອັນນີ້ຄືກັນ ໃຫຍ່ຂຶ້ນມາຈາກໂຕນັ້ນໜ້ອຍໜຶ່ງ ເປັນຜົວດົກໃຫຍ່ເນາະ. ພວກນີ້ກໍຈະແກ່ແລ້ວເດ້. ໂຕນັ້ນຜົວບັກໃຫຍ່ໂຕນັ້ນເດ້ ຜົວບັກໃຫຍ່ເລີຍໂຕນີ້. ຖ້າຊິປູກ ຖ້າຜູ້ໃດຢາກປູກໄວ້ ເຮົາກະເຮັດຂ້າງໃຫ້ມັນເດ້. ໃບມັນຈະເປັນໃບໃຫຍ່ ແລ້ວກະດົກໜາຂ້າງເຕັມນີ້ແຫຼະ. ຕ້ອງເຮັດອາວໃຫຍ່ໜ້ອຍໜຶ່ງ ປະມານ 4 ແມັດ 5 ແມັດ ຄູນໃຫ້ສາມພຸ້ນແຫຼະ ເພາະວ່າໃບມັນຈະເປັນລາມເປັນເຄືອໄປພຸ້ນເດ້. ອັນນີ້ຂະໜາດເຮັດໃຫຍ່ເຕີບແລ້ວ ມັນຍັງໄປປີນນັ້ນ ຕົ້ນໝາກກ້ວຍຢູ່ເນາະ. ໂຕນີ້ປູກໄວ້ສອງຈຸດຊື່ໆເດ້ນີ້ນະ ພຸ່ມໂຕນີ້ນະ ເຫັນບໍ່? ດຽວມາເບິ່ງພຸ່ມໂຕນີ້ ໝາກຖົ່ວອິນເດຍ. ຖ້າມີພື້ນທີ່ ຜູ້ໃດມີດິນຫຼາຍ ພື້ນທີ່ຫຼາຍ ປູກ ອາດຈະຂາຍກໍໄດ້ນີ້ນະ. ອັນນີ້ປູກທົດລອງຊື່ໆເນາະ. ຮາກມັນກໍຈະເປັນຮາກເຫງົາໃຫຍ່ເດ້. ມີສຸມໂຕນີ້ ພຸ່ມໂຕນີ້ ເຫັນບໍ່? ຮາກມັນເດີ. ປູກຕັ້ງແຕ່ເດືອນ 2 ເດືອນ 2 ເດືອນ 3 ພຸ້ນເດ້. ເຫງົາມັນບັກໃຫຍ່ສ່ຳປູຕີນພຸ້ນເດ້ນີ້. ອະນຸຍາດເດີ ເດ້ເນາະ. ເປັນພຸ່ມບັກໃຫຍ່ເລີຍ. ແລ້ວກໍມັນຈະມີເຫງົາໂຕນີ້ ມີສອງຊຸມເນາະ ສອງແກ່ນຊື່ໆເດ້ນີ້ເນາະ ສອງແກ່ນຊື່ໆ. ດຽວໄປເບິ່ງຂ້າງນັ້ນກ່ອນເນາະ ມັນລາມຂຶ້ນມາຮອດພີ້ລະ. ດຽວເບິ່ງພາຍນອກນີ້ ຕອນນັ້ນພຸ້ນນະ ຊຸມບັກໃຫຍ່ເນາະ. ດຽວຫຍັບອອກໄກໆໜ້ອຍໜຶ່ງ ໃຫ້ມັນເຫັນບັນຍາກາດ ເຫັນບໍ່? ໃບມັນຈະດົກຫຼາຍ ສອງເຄືອເທົ່ານັ້ນ ຢູ່ໃນຈຸດນີ້ແມ່ນເຮົາຕ້ອງເຮັດໂຄງສ້າງໃຫ້ມັນ ແມ່ນວ່າເຮັດເຮືອນໃຫ້ມັນ ຄ້າຍໆເປັນຫຼັງຄາແຫຼະ ມັນກໍໄຕ່ຂຶ້ນເດ້ເນາະ. ອັນນີ້ແມ່ນໝາກຖົ່ວອິນເດຍ. ຜູ້ໃດມີດິນມີດອນ ມີບ່ອນສຳລັບ ມີພື້ນທີ່ກໍປູກໄວ້ກໍດີຄືກັນເດ້. ເຄືອບັກໃຫຍ່ເນາະນີ້ ໂຕນີ້ເຄືອມັນນີ້ນະ ສ່ຳປູຕີນນີ້ນະເນາະ ສ່ຳປູຕີນ ປູມືບັກໃຫຍ່ເຕີບ. ປູກສອງແກ່ນ ສອງແກ່ນຊື່ໆເນາະ. ປູກຫຼາຍນີ້ ໂອ້ ຕ້ອງມີບ່ອນຢູ່ໃຫ້ມັນ ເຮັດເຮືອນໃຫ້ມັນຢູ່ນີ້ ມັນໄປໂຄ້ງໄປ ເຄືອໄປ ລາມໄປ. ດຽວຊິພາເຂົ້າໄປເບິ່ງ. ໂອ້ ໝາກຖົ່ວ ໝາກຖົ່ວປົນກັນ ໝາກຖົ່ວນີ້ແຫຼະ ໝາກຖົ່ວໄຮ່ເດ້ ເດ້ ໝາກຖົ່ວນີ້ກັບໝາກຖົ່ວຂໍຂຶ້ນນຳ ອິດຍຳກິນຫຼິ້ນ ໝາກຖົ່ວໄຮ່ເຂົາເອີ້ນ ຕົ້ນໝາກຄຸງ. ດຽວພາໄປເບິ່ງໃນໝາກຖົ່ວອິນເດຍ. ໂຕນີ້ມັນເປັນຊຸດແລກ ຊຸດທຳອິດນີ້ ມັນບໍ່ຢາກຕິດປານໃດເດ້ ສ່ວນຫຼາຍມັນຊິຫຼົ່ນເດ້. ດອກມັນຊິເປັນຈັ່ງຊີ້ແຫຼະ ມັນເລີ່ມອອກດອກແລ້ວ ອອກດອກແລ້ວ ແລ້ວມັນຈະອອກຫຼາຍແຫຼະ ອອກແຕ່ສົ້ນໂຕພີ້ ໜຶ່ງ ສອງ ສາມ ລຽນອອກມາແລ້ວ ທຳອິດນີ້ມັນຊິຫຼົ່ນເດ້ ຫຼົ່ນກັນ ຄືໂຕນີ້ມັນຫຼົ່ນໄປແລ້ວນີ້ ຫຼົ່ນຫຼາຍເດ້ ທຳອິດນີ້. ຊຸດທີສອງອອກມາພຸ້ນແລ້ວ ມັນຈັ່ງຊິຈັບເນາະ ເຫັນບໍ່? ຍັງເຫຼືອແຕ່ສອງອັນ ໂຕນີ້ ໂຕນີ້ຄືກັນ ອັນນີ້ບໍ່ຮູ້ຊິຫຼົ່ນຫຼືບໍ່ຫຼົ່ນ ນີ້ ນີ້ຍັງຫຼົ່ນຫຼາຍຢູ່. ໂຕນີ້ກຳລັງເປັນດອກ ດອກຂຶ້ນມາເນາະ ເດ້ ນີ້ໝາກຖົ່ວອິນເດຍ. ອັນນີ້ດອກກະຈຽວ ກະຈຽວຫວານໂຕນີ້ນະ ປູກໄວ້ຕັ້ງແຕ່ປີກາຍພຸ້ນແຫຼະ ດຽວບໍ່ທັນໄດ້ອອກດອກ ມີອອກລູກອອກຫຍັງແຫຼະ ອອກດອກຊ່ວງ ອອກດອກເທື່ອໜຶ່ງແລ້ວ ແລ້ວມັນກໍຫຼົ່ນແຫຼະ ເຮົາບໍ່ໄດ້ກິນ ບໍ່ມີຜູ້ໃດກິນໃຫ້. ເປັນດອກກະຈຽວ ນີ້ດອກກະຈຽວເຕັມໝົດເລີຍນີ້ ໄປເບິ່ງດອກກະຈຽວມັນເປັນຈັ່ງໃດ ນີ້ເນາະ ນີ້ ໂຕນີ້ກໍເປັນໃນມັນ ໂຕນີ້ມັນຕິດແລ້ວ. ດຽວພາຍ່າງໄປເບິ່ງ ຊຸມມັນກໍຈະເຢັນໆຢູ່ທາງໃນນີ້ແຫຼະ ນັ່ງຫຼິ້ນຢູ່ທາງໃນນີ້ກໍໄດ້. ອີ່ຫຍັງດັງຄວບໆ ອໍ ຂີ້ໂກະ ຂີ້ໂກະກະປອມ. ນີ້ ໂຕນີ້ເປັນດອກມັນ ນີ້ ພວກນີ້ແມ່ນອອກຊຸດແລກທີ່ມັນຕິດ ກໍຄືມັນຈະເປັນພົ້ວໃຫຍ່ໆຊີ້ແຫຼະ ກໍນັບເບິ່ງເນາະ ກໍຫຼາຍໃນເຕີບ ເລື່ອນລົງມາແລ້ວ ໂອ້ ຫຼາຍ. ໂຕນີ້ມັນຕິດແລ້ວ ນີ້ ໂຕນີ້ນີ້ເນາະ ໂຕນີ້ກໍຕິດ ໂຊມໂຕນີ້ ໂຕນີ້ເລີ່ມແກ່ແລ້ວແຫຼະ ເລີ່ມຊິແກ່ແລ້ວ ສາມາດໃກ້ຊິໄດ້ກິນໄດ້ ອີກປະມານອາທິດໜຶ່ງນີ້ແຫຼະ ຈະແມ່ນເອົາໄປຕົ້ມກິນໄດ້ແລ້ວນີ້. ໃນ ຖ້າມັນອ່ອນຫຼາຍກະ ມັນບໍ່ຕຶງ ແກ່ນບໍ່ຕຶງ ແຕ່ມັນຈະນຸ້ມຢູ່ ແຕ່ແກ່ນມັນບໍ່ໃຫຍ່. ພວກນີ້ກໍກຳລັງເປັນຜູ້ບ່າວເລີຍ ຊິເລີ່ມໃຫຍ່ຂຶ້ນມາແລ້ວກໍງາມຄືກັນໄດ໋ນີ້ ນີ້ເນາະ. ນີ້ເບິ່ງ ນີ້ເຄືອມັນ ເຄືອບັກໃຫຍ່ ແຖວນັ້ນກໍເປັນຄືກັນ. ໂຕນັ້ນແກ່ແລ້ວ ເລີ່ມແຈໆນີ້ແກ່ແລ້ວເນາະ. ອັນນີ້ບໍ່ຢາກຕິດປານໃດ ໂຕນີ້ຍັງເປັນຊຸດທີແລກ ບໍ່ຢາກຕິດໂຕນີ້ ໝາກມັນຊິບໍ່ຕິດ ມັນຊິເປັນເຄືອລົງມາ ອັນນ່າ ນີ້ແບບນີ້ແຫຼະ ນີ້ໆ ບໍ່ຕິດ ນີ້ໆ ນີ້ເປັນກ້າງລົງມານີ້ແຫຼະ ມັນຫຼົ່ນ ມັນຈະຫຼົ່ນໝົດ ນີ້ໆ. ຖ້າມັນຕິດກໍຊຸດງວດທີສອງພຸ້ນແລ້ວມັນຈະຕິດ ຊ່ວງນີ້ກໍຕິດ ຕິດບໍ່ຫຼາຍ. ນີ້ ດຽວພາໄປເບິ່ງດອກກະຈຽວ ດອກກະຈຽວອອກ ດອກກະຈຽວ ເດ້ ດອກກະຈຽວ ດອກກະຈຽວຫວານ ມັນງາມຫຼາຍອັນແທ້. ນີ້ດອກກະຈຽວເດ້ ດອກກະຈຽວຫວານ ໂຕນີ້ງາມບໍ່ ເດ້ ໂອ້ ພໍດີ ດອກກະຈຽວ ລອງບິດເອົາເບິ່ງ ຖອດເອົາເລີຍນີ້ ໂອ້ ດອກກະຈຽວ ປູກໄວ້ດິນ ພື້ນທີ່ດິນນ້ອຍໆນີ້ກໍຢາກປູກໄວ້ ປູກໄວ້ເບິ່ງ. ໂຕນີ້ກິນໄດ້ແຫຼະ ເອົາໄປກິນດິບກໍໄດ້ເນາະ ກິນດິບກິນສຸກໄດ້ໝົດ. ລອງຖອດເອົາເບິ່ງດອກກະຈຽວ ບໍ່ມີຜູ້ໃດຈັບກ້ອງໃຫ້. ນີ້ ດອກກະຈຽວ ພໍໄດ້ເບິ່ງ ກິນກັບປົ່ນກັບແຈ່ວກໍໄດ້ເດ້ ຜູ້ໃດມັກ. ບາງຄົນ ດອກກະຈຽວຫວານເປັນພັນ ພັນຫອມແຊບ ຫອມແລ້ວກິນກັບລາບກັບປົ່ນອີ່ຫຍັງກໍໄດ້ ເປັນແຈ່ວກໍໄດ້ ຜູ້ໃດມັກແຈ່ວ ຕອນເຊົ້າ ຕອນເຊົ້າໆ ແລງໆ ຕອນໃດກໍໄດ້ເນາະ. ເດ້ ໂຕນີ້ເນາະ ນີ້ກໍປູກ ອັນນີ້ກໍເປັນດອກກະຈຽວແມ່ນຄືກັນ ເປັນໃບ ມັນເບິ່ງຄ້າຍໆໃບຫວ່ານນີ້ແຫຼະ ເປັນຫວ່ານຕະກຸນດຽວກັນກັບຫວ່ານນີ້ເດ້ ດອກກະຈຽວ. ອັນນັ້ນຕົ້ນໝາກມ່ວງກຳລັງຂຶ້ນ ນີ້ດອກກະຈຽວເປັນດອກແລ້ວ ກໍຈະດຶງເອົາ ດຶງເອົາດອກກະຈຽວເນາະ. ໂອເຄ ໂອເຄ ດຶງເອົາກ່ອນ. ເດ້ ໂອ້ ດອກງາມແລ້ວນີ້ ອອນຊອນບໍ່ທຸກຄົນນີ້ນະ. ນີ້ໆໆ ດອກກະຈຽວ ໄດ້ສາມດອກແລ້ວ ສີ່ດອກກໍພໍໄດ້ກິນລະ. ນີ້ ກິນບໍ່ໝົດດອກ ດອກດຽວສອງດອກກໍອີ່ມລະ. ນີ້ ໂຕນີ້ກໍແມ່ນຄືກັນ ມັນອອກລູກແລ້ວ. ໂອ້ ຢາກແກ່ແລ້ວ ບໍ່ດຶງອອກມາແລ້ວ ແມ່ນໃຫ້ມັນອອກລູກໂຕນີ້ເນາະ. ຕົ້ນໝາກຫຸ່ງ ໝາກຫຸ່ງ ມັນເປັນຢູ່ພື້ນດິນເທື່ອໜຶ່ງແລ້ວ ຕົ້ນໝາກຫຸ່ງໂຕນີ້ນະ ມັນເປັນຕິດພື້ນດິນເລີຍ ເພາະວ່າດິນມັນຢາກບວມເວລາຍາມຝົນຕົກນີ້ເນາະ ຝົນຕົກແລ້ວມັນບວມເລີຍເຮັດໃຫ້ມັນຕາຍ. ໂຕນີ້ກໍເລີຍຫາວິທີເອົາຕີນລົດມາໃສ່ ເອົາຕີນລົດມາວາງໃສ່ໜ້າດິນເລີຍເນາະ ວາງໃສ່ໜ້າດິນ ຫຼັງຈາກນັ້ນເຮົາກົນເອົາຕົ້ນໝາກຫຸ່ງນີ້ຄືນໃໝ່ ກົນຂຶ້ນມາແລ້ວປູກໃໝ່. ເຮົາເອົາດິນມາໃສ່ ເອົາດິນນີ້ແຫຼະ ດິນຖົມເຮືອນນີ້ແຫຼະມາໃສ່ນີ້ ເອົາມາແລ້ວວາງຕີນລົດໃສ່ ແລ້ວກໍເອົາດິນຕັ້ງ ເອົາດິນຂົນໃສ່ ແລ້ວກໍກະວ່າໃຫ້ມັນສູງລະດັບໜ້າຕົວນີ້ ແລ້ວເຮົາກໍປູກໝາກຫຸ່ງເລີຍ ເອົາໝາກຫຸ່ງເພື່ອບໍ່ໃຫ້ຮາກມັນຢູ່ກັບພື້ນ ມັນຊິຖືກນ້ຳເບື່ອມ ມັນກະຕາຍ. ນ້ຳມັນອົມ ນ້ຳມັນຊຸ່ມຕະຫຼອດແລ້ວມັນຈະຕາຍ. ຕົວນີ້ແມ່ນລອດຕາຍເລີຍເດ້ ໃບເກົ່າໆນີ້ຫຼົ່ນຖິ້ມໝົດແຫຼະ ຍັງເຫຼືອ ອັນນີ້ແມ່ນໃບໃໝ່ເດ້ ເກີດຂຶ້ນມານີ້ນະ ໃບໃໝ່ເດ້ ຕົ້ນໝາກຫຸ່ງເນາະ ເດ້ ມາເບິ່ງຕົວນີ້ ອັນນີ້ຕົ້ນໝາກຖົ່ວອິນເດຍເນາະ ໃຫ້ເບິ່ງໄປແລ້ວເດ້ ກ່ອນມັນຊິລອດນີ້ ມັນເປັນຈັ່ງຊີ້ເດີ ໝາກຫຸ່ງເດີ. ອັນນີ້ເປັນໜຶ່ງໄອເດຍ ເຫັນບໍ່ ມັນຈະມີຢາງຕີນລົດນີ້ເດ້ ຕີນລົດເດ້ ແຕ່ກີ້ມັນຕ່ຳເດ້ນີ້ ປະມານ 50 ເຊັນພຸ້ນເດ້ ເຮົາຄູນດິນຂຶ້ນນີ້ນະ ໃຫ້ໜ້າມັນສູງຂຶ້ນນີ້ນະ ມັນຈຶ່ງຢູ່ ເຫັນບໍ່ ບໍ່ ຄູນຂຶ້ນ ເອົາຢາງຕີນລົດມາໃສ່ ແລ້ວກະເອົາດິນໃສ່ ເອົາດິນໃສ່ ກະວ່າມັນສູງໆ ຮອດໜ້າຂອບຕົວນີ້ແລ້ວ ອັນນີ້ເຮົາຈັ່ງເອົາໝາກຫຸ່ງມາ ເອົາປູກໃສ່ ເພື່ອບໍ່ໃຫ້ຮາກໝາກຫຸ່ງມັນລົງເລິກເກີນໄປ. ອັນນີ້ປະໃຫ້ມັນຢູ່ໜ້າດິນເລີຍນີ້ ເຫັນບໍ່ ມັນຈັ່ງງາມແບບນີ້ ບໍ່ຊັ້ນມັນຊິຕາຍ ມັນຊິຕາຍເທື່ອໜຶ່ງແລ້ວຕົວນີ້. ແຕ່ກໍເອົາດິນໃສ່ ເຫັນບໍ່ ຕົວນີ້ເປັນຈຸດສູງເດ້ນີ້ ຕົວນີ້ມັນຈະເປັນຈຸດຕົວຕ່ຳ ເຮົາຕ້ອງເຮັດໃຫ້ສູງໆໃຫ້ມັນ ໝາກຫຸ່ງ ເອົາເນາະ. ອັນໜຶ່ງ ອັນນີ້ແມ່ນພາມາເບິ່ງໂຕໝາກຖົ່ວອິນເດຍເນາະ. ຂໍຂອບໃຈຫຼາຍໆ ທີ່ຕິດຕາມ. ຜູ້ໃດມັກໄອເດຍແບບນີ້ ຫຼືວ່າຢາກເອົາໄປລອງປູກເບິ່ງກໍໄດ້ເນາະ ກໍລອງເອົາໄປໃຊ້ເບິ່ງ. ໝາກຖົ່ວອິນເດຍ ຜູ້ໃດຢາກໄດ້ແກ່ນມັນ ຫຼືວ່າຢາກມີແກ່ນມັນ ຢາກເອົາ ລອງເອົາໄປປູກກະຍິນດີເດີ ດຽວຊິແບ່ງປັນໃຫ້ ບໍ່ໄດ້ຂາຍດອກເນາະ. ໝາກຖົ່ວອິນເດຍ ໃນມັນນີ້ ປູກສອງໃນ ສອງແກ່ນ ສາມແກ່ນນີ້ກະເຫຼືອເຟືອແລ້ວເນາະ. ຖ້າແມ່ນເຮົາມີດິນບໍ່ກວ້າງນີ້ ເວລາມັນຂຶ້ນມັນເປັນປະມານ 10 ແມັດພຸ້ນແຫຼະ 5 ແມັດ 10 ແມັດ 5 ຄູນ 10 5 ຄູນ 5 ພຸ້ນແຫຼະເນາະ. ມັນກວ້າງຫຼາຍ ເຫັນບໍ່ ມັນເປັນຊຸມຕົວນີ້. ເອົາ ຂອບໃຈຫຼາຍໆ.